ເຮົາຊິປັກຄືນໃນນີ້ແຫຼະທຸກຄົນ ເພາະວ່າເຫັນໝູ່ມັນເຂຍຫຼາຍເລີຍນະ. ໄກ່ປ່າມາແລ້ວທຸກຄົນ ໄກ່ປ່າມາແລ້ວ. ອັນນີ້ສຽງໄກ່ປ່ານະ. ໂອ້ ກະຮອກ ທີມງານເຮົາຫາມາໄດ້ທຸກຄົນ. ພານທອງເຮັດບາດດຽວຈອດເລີຍບໍ່ນີ້ຫະ? ແມ່ນ ບາດດຽວ. ໂອ້ ຜົວມັນງາມອີ່ຫຼີທຸກຄົນເອີຍ. ນີ້ ໂອ້ຍ ພົດອອກໆແລ້ວທຸກຄົນເອີຍ. ອີ່ມແລ້ວທຸກຄົນ ແຕ່ວ່າຕົ້ມກະຮອກນີ້ຍັງບໍ່ໝົດນະ. ເຮົາຊິເອົາໄວ້ກິນຕອນເດິກທຸກຄົນ ພຸ້ນແຫຼະ. ຫຼັງຈາກຕື່ນນອນແລ້ວ ເຮົາຊິລຸກມາກິນໃໝ່ນະ. ພານທອງອີ່ມຄັກແລ້ວບໍ່ ພານທອງ? ໂອ້ ອີ່ມຄັກແລ້ວ. ໄປໄດ້ນາຍພານໃໝ່? ໂອ້ ອີ່ມ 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 ຄັກແລ້ວ ຄັກແລ້ວ ຄັກແລ້ວ. ບໍ່ທັນອີ່ມແລ້ວ ບໍ່ທັນໄດ້ກິນໝູ. ໂອ້ ຍັງຄິດໜັງກອບຢູ່. ເອົາ ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ຕອນນີ້ເຮົາຢູ່ທີ່ບ້ານພານຮຽງທຸກຄົນ ເຮົາຊິໄດ້ໄປແປງລົດມໍໄຊເຮົາກ່ອນ ຂາຄ້ຳຫັກແຫຼະທຸກຄົນເອີຍ. ເພາະວ່າເຮົາຊິໄດ້ເດີນທາງຂຶ້ນພູມື້ນີ້ທຸກຄົນ ເຮົາຈະໄດ້ຂຶ້ນສາມຄົນນະ ກໍຄືຜູ້ທີໜຶ່ງກໍບ່າວສັນຍາ ຜູ້ທີສອງກໍພານທອງ ຜູ້ທີສາມນີ້ເຮົາບໍ່ຮູ້ຊື່ທຸກຄົນ ເພາະວ່າຄົນໃໝ່ກໍວ່າແມ່ນນະ. ໄປ ກ່ອນອື່ນໄປຮັບຊົມກັນຢູ່ທີ່ເຮືອນພານທອງເລີຍທຸກຄົນ. ເຮົາຊິໃຫ້ເພິ່ນຈອດລົດຈອດລາງໃຫ້ນະ ພານທອງນະທຸກຄົນ. ນີ້ນະ ຂາຄ້ຳມັນຫັກນີ້ນະ ສົງໄສໝູ່ຈອດໃຫ້ບໍ່ຄັກປານໃດ ມັນຈັ່ງຫັກນີ້. ຫຼືວ່າເຮົາຊິຫັນອອກມາ ມາຈອດຢູ່ນອກບໍ່? ຈອດຢູ່ນີ້ແຫຼະ. ຈອດນີ້ເລີຍບໍ່? ເອົາ ຈອດລອງເບິ່ງ ນີ້ຂາຄ້ຳ. ໂອ້ຍ ຫັກແລ້ວທຸກຄົນເອີຍນີ້. ບໍ່ຈອດນີ້ເດີນທາງລຳບາກໄດ໋ມື້ນີ້ເນາະ. ບໍ່ມີບ່ອນຄ້ຳທຸກຄົນ. ນີ້ປະມານນີ້ລະ. ນັອດກະເຫ່ຍທຸກຄົນເອີຍ ຊິໄປຫາຊື້ມາໃສ່ອີກ. ລົດພານທອງຍັງໄຄໄດ໋ ຄືບໍ່ຖືອີເລື່ອງນີ້ຂຶ້ນ. ໃສ? ນີ້ ຕົວນີ້ຂອງຜູ້ເຖົ້າ. ໂອ້ ຖອດຫົວທຽນອອກບໍ່? ແມ່ນ. ບໍ່ໄດ້ໄດ໋ ມັນມັດກັນໄດ໋ເນາະ. ໂອ້ ເປັນໄອຂະໜາດເນາະ. ໂອ້ຍ ພາກັນອູ້ລູກພີກ ຢູ່ທົ່ງລູກພີກ. ຊິໄດ້ຢູ່ບໍ່? ເດີນທາງກ່ອນທຸກຄົນບາດນີ້ ຄືເຮົາໄປກັບພານທອງ ແລ້ວກະມີອີກອ້າຍຜູ້ໜຶ່ງທຸກຄົນ ເຮົາບໍ່ຮູ້ຊື່. ພານຮຽງນີ້ຈະບໍ່ໄດ້ໄປນະທຸກຄົນ ເພາະວ່າວັນທີ 2 ມື້ອື່ນທຸກຄົນ ມື້ອື່ນມື້ຮື ເພິ່ນຈະໄດ້ໄປຂໍເມຍເພິ່ນນະ ຫຼືວ່າຂໍພັນລະຍາທຸກຄົນ. ເຮົາຊິໄດ້ເດີນທາງກ່ອນພຸ້ນແຫຼະ ເພິ່ນຊິຂຶ້ນນຳຫຼັງ ຫຼັງຈາກແລ້ວວຽກເພິ່ນ ເຮົາຍັງບໍ່ໄດ້ຢູ່ນຳເພິ່ນນະທຸກຄົນ. ພຸ້ນແຫຼະ ຈົນຮອດມື້ດອງພຸ້ນແຫຼະ ຈັ່ງເຮົາຊິຢູ່ເຮັດວຽກເຮັດງານຊ່ວຍເພິ່ນ. ໄປທຸກຄົນ ລຸຍບາດນີ້. ເດີນທາງມາຮອດບ້ານດາດແລ້ວທຸກຄົນ ຖ້າທັງພານທອງແທ້ເພິ່ນພຸ້ນກຳລັງມານະ. ເຮົາມາກັບອ້າຍເປົາສອງຄົນທຸກຄົນ ເພິ່ນຂຶ້ນຄົນດຽວ ແຕ່ວ່າເຮົາຊິຖ້າເພິ່ນກ່ອນວ່າຊິຊື້ຫຍັງແດ່ທຸກຄົນ. ຕະປົງຕະປູທີ່ເຮົາຊິຊື້ຂຶ້ນໄປເຮັດຖຽງນານ້ອຍ ຫຼືວ່າກະຕ໊ອບຢູ່ຜົວລາວນີ້ມີຫຍັງແດ່ນະ? ເອົ້າ ໂອ້ ເພິ່ນລຸຍມາແລ້ວຄົນດຽວ. ເອົາ ມາຮອດແລ້ວທຸກຄົນບາດນີ້. ໄປໄດ້ຂຶ້ນລອບນີ້ ບໍ່ຄັກປານໃດເນາະ. ທີມງານບໍ່ຄົບ. ແມ່ນ. ທີມງານບໍ່ຄົບທຸກຄົນເອີຍ ຂຶ້ນແຕ່ກັບພານທອງ ແລ້ວກະອ້າຍເປົາເພິ່ນນະ. ຊ່ອງໃໝ່ ຊ່ອງໃໝ່ທຸກຄົນ ແຕ່ຍັງບໍ່ຮູ້ຊື່ຊ່ອງເພິ່ນ ຈັກຊື່ຈັ່ງໃດແຫຼະ. ຍັງບໍ່ທັນໄດ້ຕັ້ງຢູ່ ຍັງທັນໄດ້ຕັ້ງຢູ່ນະ. ມາຮອດຮ້ານອ້າຍຫວຽດເພິ່ນແລ້ວທຸກຄົນ ຊິຊື້ຕະປົງຕະປູ ແລະ ຊິຊື້ເຄື່ອງຂອງນະ. ອັນນີ້ກາຟົງກາເຟ ແລ້ວກະຢາລ້າງຫົວ. ເອົາຕະປູແລ້ວບໍ່ພານທອງ? ດຽວຊິໃຫ້ເພິ່ນສັ່ງໃຫ້. ໂດຍ ໂດຍ. ເທົ່າໃດໄລ່ດູ? 12 19 8 94 ພັນ ໂຕນີ້ເຄື່ອງນະ. 94 ພັນ. ໂອ້ ລືມແລ້ວທຸກຄົນ ລືມແປ້ງສີຟັນ ແລ້ວກະຢາສີຟັນນະ. ຢູ່ພຸ້ນ ຢູ່ພຸ້ນ. ຢູ່ໃສ? ຢູ່ພຸ້ນ. ເທົ່າໃດອ້າຍຫວຽດ? 162,000 ເອົາ 160,000 ເອົາ 160,000 ປະ 2,000. ໂອ້ ທຸກຄົນ 162,000 ເພິ່ນວ່າ. ແມ່ນ. ອົາແຕ່ 160,000. ແມ່ນແລ້ວ ແມ່ນແລ້ວ ປະ 2,000. ປະ 2,000. ໂອນກັນເອງ. ຊື່ຊ່າງໃດ ຊື່ເກືອ ເກືອ. ໂອ້ ເພື່ອຊິລົງເຊ. ແມ່ນ. ພຸ້ນແຫຼະ ມື້ສຸດທ້າຍພຸ້ນແຫຼະຈັ່ງລົງເນາະ. ແມ່ນ. ແມ່ນ ໄປລຸຍບັດນີ້ໄປ ທຸກຄົນ ຄົບໝົດແລ້ວໃສ ໄປ ໂອ້ ໄປໃສເດນີ້ຫາ? ໄປສີເຂົ້າ. ໄປສີເຂົ້າ ບໍ່ໄປນຳບໍ່? ໂອ້ຍ ຍັງວຽກຫຼາຍ ວັນທີ 5 ຊິຂຶ້ນນຳຫຼັງ. ວັນທີ 5 ຂຶ້ນນຳຫຼັງເນາະ. ເອົາ ໂອເຄ ໂອເຄ ໂຊກດີອ້າຍ ໂຊກດີ ໂຊກໝານ ໂຊກໝານ. ໂດຍ ໂດຍ ໂດຍ. ຍັງອີກບໍ່ໄກກໍຈະຮອດອັນທາງຂຶ້ນພູເຂົາແລ້ວທຸກຄົນ. ໄປລຸຍນາຍພານ. ອຸ້ຍ ທຸກຄົນເອີຍ ທີ່ຜູ້ໃດໄປກ່ອນກໍພໍແລ້ວນະ ຈົນບໍ່ຢາກໄລ່ກົ້ນກັນພຸ້ນນະ ຄວັນ. ຊິຮອດພັກພູແລ້ວທຸກຄົນ ຍັງອີກບໍ່ໄກນະ. ມາແລ້ວບາດນີ້ ໄປລຸຍ ລຸຍ ລຸຍ ຊ້າແທ້. ໄປແລ້ວທຸກຄົນບາດນີ້ ຮອດພັກພູແລ້ວທຸກຄົນເອີຍ. ໂອ້ຍ ເມື່ອຍອີ່ຫຼີນະ. ຂຶ້ນ ໃຄແຕ່ວ່າຂຶ້ນສາມຄົນທຸກຄົນ ມື້ນັ້ນກໍຂຶ້ນສາມຄົນ ອັນນີ້ຜູ້ຊາຍໝົດສາມ ໃຄແດ່ທຸກຄົນ. ອີກຢ່າງລົດບ່າວສັນຍາມັນກໍເບົາແດ່ ລົດພານທອງເພິ່ນນີ້ເຮີ ມີນາວແດ່ແຫຼະທຸກຄົນເອີຍ. ບ່າວສັນຍາເບິ່ງຄັກແຫຼະ ເພາະວ່າເບກເພິ່ນເຮັດເຕື່ອຍໆຢູ່ນະ. ໄປໄດ້ນາຍພານ ລົດເຂົາເຈົ້າລົງມານີ້ແຫ້ວໄດ໋. ໄປ ໄປ. ຊິເອົາອັນລົດໃຜຂຶ້ນກ່ອນ? ເອົາຂອງເຈົ້າຂຶ້ນກ່ອນກໍໄດ້ ເຈົ້າເຄີຍຂຶ້ນ. ເອົາລົດຂອງບ່າວສັນຍາຂຶ້ນກ່ອນກໍໄດ້ນະທຸກຄົນ. ແຕ່ວ່າມັນບໍ່ມີຂາຄ້ຳໃນອຸກແນວດຽວທຸກຄົນເອີຍ. ຄືວ່າລະຕົ້ນໄມ້ບໍ່ອຶດ ເຮົາອີງໃສ່ກໍໄດ້ນະ. ໂອ້ຍ ພຸ້ນ ບ່າວສັນຍາຂຶ້ນກ່ອນແລ້ວພຸ້ນ ຍ່າງນຳຫຼັງ ໄປຍູ້ລົດຊ່ອຍເພິ່ນ. ໂອ້ ມັນເມີນ ຍັງມັນເມີນນີ້ ຄ່ອຍແລ້ວເມີນ. ໄອ້ ບໍ່ບິດກໍໄດ້ດອກ ຍູ້ຂຶ້ນເລີຍ. ໂອ້ຍ ຄັນສັກຂ້ອຍຢູ່ທາງໜ້າເດີ ຂ້ອຍຢູ່ທາງໜ້າເດີ. ດຽວເດີ. ມາ ມັນໄປສັ່ງກວ່າກະດາກະດໍແທ້ເຮີ້ຍ ມາ. ໂອ້ຍ ລຳລົດຖີບ. ຮະ? ລຳລົດຖີບ. ເອົາຂຶ້ນໂລດເຈົ້າ. ເອົາ ຍົກໄປກ່ອນ ຍົກໄປກ່ອນ ຍົກມາ. ຂຶ້ນເລີຍ ຂຶ້ນເລີຍ ຂຶ້ນເດີ. ເອົາ ດຽວ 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 ດຶງໄວ້ເດີ ດຶງໄວ້ເດີ ຊິໄປແກ່ທາງໜ້າເດີ. ໄປ. ເອົ້າ ເບິ່ງ ເອົາຂຶ້ນມານີ້ເນາະ. ຈົ່ມເລີຍ ຈົ່ມເລີຍ ຂຶ້ນມານີ້ເລີຍ. ນັ້ນແຫຼະ ເຂົາວ່າຂຶ້ນສອງຄົນມັນງ່າຍໂລດເລີຍ. ເມື່ອຍເດ້ທຸກຄົນເອີຍ. ໂອ້ຍ ຂະໜາດວ່າຄັນແລກເດ້ນີ້ໄດ໋. ລົດພານທອງນີ້ມັນຊິໜັກກວ່າລົດເຮົານະທຸກຄົນ ເພາະວ່າເພິ່ນເປັນລົດເວັບໃຫຍ່ກໍວ່າແມ່ນ ເວັບ 100 ນະ. ທາງເຮົານີ້ໂຊນາຕ້າທຸກຄົນ. ໃຄແຕ່ວ່າລົດເຮົາເບົາສ່ຳລົດຖີບນີ້ນະ ຍໍເບົາແຫວ່ງໆກັບພານທອງ ຫົວກັນອີກ ຍໍແລ້ວກະ ຄັນວ່າຕັ້ງເຮັດຄັກໆນີ້ ເຮົາຫາມຂຶ້ນເລີຍກໍໄດ້ເດ້ນີ້. ແມ່ນບໍ່? ແມ່ນ. ມັນເບົາ ເຂົາກໍຊິປົດອອກຄືຂອງເຈົ້າ ມັນເບົາ. ແມ່ນ. ໄປທຸກຄົນ ໄປເອົາລົດພານທອງກ່ອນບັດນີ້. ໂອ້ຍ ຄວາມຊັນຂອງພັກພູນີ້ກໍບໍ່ໄດ້ທຳມະດາໃດເນາະ ພານທອງ. ປາດໂທ້ ເວລາເອົາລົດໄຖຂຶ້ນມານີ້ກໍສ່ຽງທຸກຄົນເອີຍ ສ່ຽງຫຼາຍໆຢ່າງເລີຍນະ. ໂທ້ ຄວາມຊັນ ຄັນເຮົາຂຶ້ນພັກພູໄດ້ນີ້ກໍໂອເຄເນາະ ພານທອງເນາະ. ແມ່ນ. ມັນຍາກນຳພັກພູນີ້ແຫຼະ ປີນຂຶ້ນປີນລົງ ປີນລົງປີນຂຶ້ນ ຍັງອີກສອງພັກສາມພັກ. ຄັນວ່າພູຄຳເຕີຍນີ້ກໍເຢີເນາະ ວ່າອີກເທື່ອໜຶ່ງຫັ້ນນະ ແທບຈະຂຶ້ນບໍ່ໄດ້ເລີຍນະ. ໂອ້ຍ ລືມເອົາເກີບ. ລຸຍມາແລ້ວທຸກຄົນ ບາດນີ້ ລົດພານທອງແທ້ນັ້ນນີ້ນະ. ເປັນຈັ່ງໃດ ບໍ່ທັນທີ່ໄດ້ຄວັນແຕ່ພຸ້ນແລ້ວ. ຍຶກບາດນີ້ທຸກຄົນ. ດຽວ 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 ເອົາ ໃສ່ນ້ຳໃນນີ້ກ່ອນນະ. ເອົາແບບເບົາໆໄປເລີຍ. ໄດ້ບໍ່? ບໍ່ແມ່ນນັອກແລ້ວບໍ່ນາຍພານ? ໄປ ລຸຍ. ມັນຍັງມື່ນເດ້. ເອີ ຈົກເອົາໂລດ ວ່າສັນຍາ ຫີນໃນຕີນເຈົ້າຫັ້ນ. ນີ້ ນີ້ ນີ້. ເອີ ເອີ ໄມ້ນີ້ກໍເອົາອອກບໍ່? ເອົາອອກໂລດ. ອັນນັ້ນ ພໍ ພໍ ໜ້ອຍເຂົາແປງໃໝ່ອີກ. ໄປ ໂອ້ຍ ບໍ່ມີໝ່ອງຈັບນະ ເອົາໄວ້ບາດນີ້. ດຽວເດີ ມັນຊິປິ ລົງກ່ອນ. ລົງໄດ້ບໍ່? ຍົກໄວ້ເດີ. ຕຶ້ງ ເຈົ້າຂອງກໍຊິບໍ່ເປະ. ເອີ ລົງໂລດ ລົງໂລດ ປະໂລດ ລົດຫະ. ເອົາ ເອົາຂຶ້ນ. ເອົາ ມັນລະວ່າຂາຍາເນາະ ໄປ ເອົາໄປ ໄປໄດ້ແຕກແລ້ວບໍ່ນະຮະ? ໂອ້ ແຕກເລີຍ. ປາດໂທ້ ແອນຕິຊິນໃຈເລີຍ ແດງຮຸ່ງເລີຍເລືອດເພິ່ນທຸກຄົນ. ໄປແຕກບ່ອນໃດນີ້ຮະ? ອັນນີ້ຍັງວ່າຈັກໄປຖືກບ່ອນໃດ. ບໍ່ແມ່ນໃນນີ້ບໍ່? ບ່ອນພະລາດນີ້ກໍບໍ່ຈັກ ບ່ອນດົມນີ້ເນາະ. ແມ່ນ ສົງໄສບ່ອນນີ້ແຫຼະ. ໂອ້ຍ ທຸກຄົນເອີຍ ໂອ້ ຫົນທາງກໍໄດ້ ເພື່ອຊິຂຶ້ນຮອດ ທາງນີ້ກໍຄວາມຊັນນີ້ກໍຄືວ່າຫັ້ນແຫຼະທຸກຄົນ. ພັກພູເນາະ. ຄິດເອົາແຕ່ວ່າພັກພູ ໂອ້ຍ ລົດເຂົາລົງມາ ລົດເຂົາລົງມາບໍ່? ໄປເບິ່ງດູ. ເສັດ ບາດນີ້ອາການ ມີອາການແລ້ວທຸກຄົນ ບາດນີ້ ລົດເຂົາລົງມານີ້ລຳບາກເລີຍນະເຮົາ. ໄປເບິ່ງດູ ພານທອງ. ຈັກໜ້ອຍເຮົາເອົາຂຶ້ນລົດເຂົາຢູ່ພັກນີ້. ໂອ້ ເອົາຂຶ້ນມາໂລດກະໄດ້ຂອງເຈົ້າ. ເຊົາເມື່ອຍແລ້ວບໍ່? ໄປ. ຢາກຍໍໄໝ? ໂຍ່. ຫຼັງຈາກລົດເຮົາຂຶ້ນແລ້ວທຸກຄົນ ເຮົາກໍຊິໄດ້ລົງໄປເອົາລົດພານທອງອີກນະ ເພາະວ່າລົດໄຖເຂົາເຈົ້າມາແຕ່ຫາຢູ່ຫາກິນ ເຂົາເຈົ້າມາແລ້ວທຸກຄົນ ມັນເກະກະກັນກໍວ່າແມ່ນນະ. ໂອ້ຍ ທຸກຄົນເອີຍ ເມື່ອຍ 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 ເມື່ອຍ. ໄປ ລຸຍ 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 ໄປ ລົດເຂົາເຈົ້າມາແລ້ວ ເອົາຂຶ້ນໄປໄວ້ພຸ້ນ ແລ້ວກໍລົງມາເອົາອີກ. ໂອ້ຍ ທຸກຄົນເອີຍ ຖ້າຂຶ້ນອີກພັກນັ້ນກໍຍັງອີກສອງພັກນະທຸກຄົນ ກໍສຳເລັດເສັດສິ້ນ. ລົດເຂົາເຈົ້າມາແຕ່ຫາກິນນີ້ກໍໜ້າຈະສອງຄັນທຸກຄົນ ບໍ່ໄດ້ຫຼາຍປານໃດດອກນະ. ມາ ພານທອງ ລຸຍໆ ບາດນີ້. ເມື່ອຍທຸກຄົນເອີຍ ໂອ້ຍ ເພື່ອຊິຮອດນະ ເຮົາກໍຊິໄດ້ພັກຜ່ອນອີກປະມານ 20-30 ນາທີທຸກຄົນ ໃຫ້ລົດເຂົາເຈົ້າລົງກ່ອນນະ ເພາະວ່າເຂົາເຈົ້າມາແຕ່ຫາຢູ່ຫາກິນທຸກຄົນ. ຄາຫົນທາງ ຫົນທາງເສັ້ນມັນນ້ອຍໆ ມັນຫຼີກກັນບໍ່ໄດ້ນະທຸກຄົນ. ຫຼັງຈາກພັກຜ່ອນແລ້ວ 15 ນາທີ 16 ນາທີພຸ້ນແຫຼະເນາະ ພານທອງ. ກໍຊິໄດ້ລຸຍຕໍ່. ເປັນຫຍັງໄກ່ຫັ້ນ ເອົາເຂົ້າອີກແລ້ວບໍ່ນະຮະ? ເລີ່ມແລ້ວ ເລີ່ມຊິເດີນທາງແລ້ວບາດນີ້ ເລີ່ມຊິເດີນທາງແລ້ວບາດນີ້. ຫິວເຂົ້າແລ້ວ ຂຶ້ນໄປກິນເຂົ້າຢູ່ເທິງນີ້ເນາະ. ຊິຮອດໃສ ຄິດວ່າຊິໄດ້ກິນເຂົ້ານີ້? ໄປກິນຢູ່ພຸ້ນແຫຼະ ລະຫາງ. ແລ້ວແຕ່ ແລ້ວແຕ່ວ່າ. ມັນບໍ່ເບົາຈັ່ງໃດ. ປິດເນາະ ເຈົ້າປິດກຸນແຈເນາະ. ເຈົ້າຈັບເບິ່ງຫັ້ນດູ ຈັບເຂົ້າກັບຈັບອັນນີ້ນີ້ນະ ຍາວເລີຍ. ໂອເຄ ໂອເຄ ຍາວໆ ຍືດໆ. ຫາມຂຶ້ນລົດເຂົາກໍຍັງຫາມໄດ້. ໂອ້ຍ ໜັກເທົ່າວ່າເຮືອນລົດໄຖ ທີລະກ້າວ. ເຈົ້າຈັບອັນນັ້ນແມ່ ນີ້ ນີ້ຂ້ອຍຈັບທາງຫຼັງກໍໄດ້. ມັນເຈັບແອວ ຈົ່ມ. ເອົາ ຍໍ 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 ເອົາ ຍໍທາງໜ້າມັນຂຶ້ນ. ເອີ ດຽວ ຍໍ ໂຍ່ ເອີ ມເລີຍລູກ ເພີ່ມ ເພີ່ມ ເອີ. ສະບາຍທຸກຄົນເອີຍ ບາດນີ້ ໂອ້ຍ ສາມຄົນຍໍເອົາເລີຍ ບໍ່ຍາກ. ບາດນີ້ບ່າວສັນຍາມາສຸດໜ້ານີ້ ຊິຂຶ້ນແຕ່ລົດມໍໄຊນະທຸກຄົນ ເພາະວ່າໝ່ອງໃດຍາກໆນີ້ ສາມຄົນນີ້ເຮົາຍໍຢ່າງດຽວເລີຍ ມັນເບົາ ມີແຕ່ຊາຍຊະກັນກໍວ່າແມ່ນນະ. ໄປລຸຍຕໍ່ທຸກຄົນ ບາດນີ້ຂົນເຄື່ອງຂຶ້ນນຳທຸກຄົນ ພຸ້ນແຫຼະ ຂຶ້ນໄປໄວ້ຢູ່ພາກເທິງພຸ້ນແຫຼະນະ ໃຫ້ມັນສຳເລັດເສັດສິ້ນເລີຍໂລດ ມີແຕ່ເຮົາລົງມາເອົາລົດມໍໄຊແລ້ວກະແລ້ວບາດນີ້. ໂອ້ຍ ນ້ຳມັນເຫ່ຍ. ຮະ? ນ້ຳມັນເຫ່ຍໃນຖັງ. ເພາະວ່າມີນ້ຳມັນ ມັນເຕັມໂພດເນາະ. ນ້ຳມັນ. ເດີ ໄປລົງເດີ ເດີ ຍົກກໍໄດ້ນະ. ໂອ້ຍ ໄປ ເຂົາຍົກຢູ່ ດຽວຂ້ອຍຂຶ້ນເທິງເດີ. ເອີ ໄປ ໄປ ໄປ. ເປັນສັງກະ ດຽວ ດຽວ ໄປເລີຍ. ເອົ້າ ເຈົ້າຄືບໍ່ເອົາຕີນມັນຂຶ້ນເທິງ ໄປສັນນູນເລີຍ. ໂຈມຂີນອອກໃຫ້ແດ່ນີ້. ຮະ? ປາໂລດ ໂຈມຂີນອອກໃຫ້ແດ່ນີ້. ຂີນ? ແລະ ອັນດຽວ ໂຈມອອກໂລດ. ພໍດີສຳເລັດເສັດສິ້ນທຸກຄົນ ໃນການປິ່ນພູໃນມື້ນີ້ນະ. ພໍດີ 12 ໂມງປາຍທຸກຄົນເອີຍ ຄິດວ່າ 11 ໂມງປາຍນະຊິແລ້ວ ຊົ່ວໂມງປາຍເຮົາປິ່ນພູນີ້ ເພາະວ່າອາໄສຊາວບ້ານເພິ່ນລົງມານີ້ນະ ຄັນວ່າເຮົາຕັ້ງເອົາຂຶ້ນກໍບໍ່ຮອດດອກທຸກຄົນ ປະມານ 30 ນາທີກໍວິດ ສະບາຍທຸກຄົນເອີຍ ເອົາລົດມໍໄຊຂຶ້ນ. ເອົ້າ ບາດນີ້ມີແຕ່ເຮົາຊິໄດ້ເດີນທາງໄປເລີຍ ໄປຕິດຕາມຕາມຖະໜົນຫົນທາງນຳກັນເລີຍ. ຄວັນກຸ້ມໆມາແລ້ວທຸກຄົນ ເດີນທາງແລ້ວບາດນີ້. ໂອ້ ລົດເພິ່ນຕຳມັນບໍ່ຢາກວິດ ໂອ້ ລົດພັດເທົ່າບໍ່ຢາກວິດນະ ມັນຕຳ. ໂອ້ ຂະໜາດສອງຄົນໂຍ່ເດ້ທຸກຄົນ ຍັງບໍ່ວິດເລີຍ. ເປັນໄດນາຍພານຫັ້ນນະ ມັນບໍ່ລົມ. ໂອ້ ຂ້ອນຂ້າງຍາກນະລົດເພິ່ນ. ໂອ້ ຄົດໝົດເລີຍທຸກຄົນເອີຍ. ໄປລຸຍໆ ລຸຍກ່ອນ. ຍັງອີກບໍ່ໄກກໍຈະຮອດທົ່ງນານ້ອຍທົ່ງນາໃຫຍ່ແລ້ວນະທຸກຄົນ. ພານທອງຍັງມານຳຫຼັງ ແຕ່ວ່າບ່າວສັນຍານີ້ລຸຍໄດ້ຕະຫຼອດທຸກຄົນ ລົດເຮົາສູງນະ. ໄປແບບໃດກໍສະດວກສະບາຍ. ຢ້ານແຕ່ມັນຍົກລໍ້ຢ່າງດຽວ ມັນຢາກຍົກລໍ້ ມັນສູງທາງໜ້າ. ໂອ້ ຄັກແລ້ວບາດນີ້ ຮອດທົ່ງນານ້ອຍທົ່ງນາໃຫຍ່ແລ້ວນະທຸກຄົນບາດນີ້. ໂອ້ ແຮງແລ້ວທຸກຄົນ ໂຄ້ງກຸນໆເລີຍມາບາດນີ້ນະ. ໂອ້ຍ ຄັກອີ່ຫຼີ. ບ່າວສັນຍາມາຕອນນັ້ນຍັງບໍ່ໄດ້ຜົງປານນີ້ນະ ແຕ່ວ່າມາຮອບນີ້ຫຍ້າຕາຍແລ້ວ ເທົ່າໄຮ່ນົງໄຮ່ນາ. ອັນນີ້ແຫຼະທົ່ງນາ ທົ່ງນາຄົນແຕ່ກີ້ ເພາະວ່າເຂົາເຈົ້າເຮັດໄຮ່ເຮັດນາໃນນີ້ ບ້ານເຂົາເຈົ້າກໍຢູ່ໃນນີ້ເດ້. ຫຼັງຈາກນັ້ນເຂົາເຈົ້າກໍອົບພະຍົບໜີ. ອັນນີ້ນາທົ່ງກວ້າງເລີຍທຸກຄົນນີ້. ເຮັດໃນນີ້ນີ້ ຄັນວ່າເຂົ້າເປັນນີ້ໄດ້ເປັນຮ້ອຍພຸ້ນໃດ໋ນີ້. ເຈົ້າວ່າບໍ່ແຫຼະ? ແມ່ນແຫຼະ ເຂົາບອກວ່າ ໄດ້ແຫຼະ ໃສ່ຝຸ່ນດີໆນີ້. ງາມເນາະ. ເອີ ຄັກອີ່ຫຼີ ຄັນໄຮ່ຄັນນາຍັງຢູ່ນະ. ມາຮອດທົ່ງນານ້ອຍທົ່ງນາໃຫຍ່ ເຫັນຜັກສະເມັກງາມ ເກັບຖ້າພານທອງທຸກຄົນ ພໍໄດ້ກິນເຂົ້າກິນນ້ຳນະ. ໂອ້ ງາມອີ່ຫຼີ. ແມ່ນບໍ່ຜັກສະເມັກອັນນີ້ຫະ? ງາມຂະໜາດຜັກສະເມັກນີ້. ໂອ້ຍ ຄັກອີ່ຫຼີເນາະ. ແຕ່ແມ່ນງາມ ງາມອີ່ຫຼີນາຍພານ. ແມ່ນບໍ່ແຫຼະຕົ້ນຜັກສະເມັກ? ແມ່ນເນາະ. ແມ່ນໆໆ. ໂອ້ ບໍ່ແມ່ນນີ້ກິນເບື່ອນີ້ໂອ້ຍ. ກິນເບິ່ງກ່ອນ. ແມ່ນອີ່ຫຼີທຸກຄົນເອີຍ. ເຫັນຫຍັງກໍແຊບໄປໝົດ ຫິວເຂົ້າແຫຼະ. ພານທອງນີ້ເປັນຈັ່ງໃດເດ້ ພານທອງ? ຍັງບໍ່ເຫັນມາຢູ່ນະ. ບັດນີ້ຊິໃຫ້ເພິ່ນໄປກ່ອນທຸກຄົນ. ເອົາເພິ່ນອອກໄວ້ກ່ອນນະທຸກຄົນ ຈົນມັນລອຍໄກກໍໄດ້ ເພື່ອຊິຮອດບ່ອນຢູ່ທຸກຄົນເອີຍ. ເອົາ ພັກຜ່ອນລູກ ພັກຜ່ອນ. ພຸ້ນແຫຼະ ຈັກໜ່ອຍຈັ່ງໄປຕໍ່ນະ. ໂອ້ ທາງກໍເປີດຄັກ. ຊ່ວງ 3 ໂມງ 4 ໂມງພໍດີຕໍ່ທຸກຄົນ. ເດີນທາງແລ້ວທຸກຄົນເອີຍ ເມື່ອຍທ່າເພິ່ນແຫຼະ ປ່ອຍໃຫ້ເພິ່ນໄປກ່ອນບາດນີ້. ລົດເພິ່ນມັນຢາກຊ້າແດ່ ມັນຕ່ຳ. ເຮົາສະບາຍໄດ໋ເຮົາ ໄປໄວເດີ ຕຳກົ້ນໄດ໋. ໂອ້ ບໍ່ລຸງຕຸງຕິງໄປແລ້ວໂຫ ຕຳອີກແລ້ວ ຕຳອີກແລ້ວໂຫ. ໂອ້ຍ ວ່າຊິໄປຖຽງນານ້ອຍທຸກຄົນ ບໍ່ໄດ້ໄປຈ້ອຍນະ. ພານທອງເພິ່ນວ່າພັກນີ້ກ່ອນຄືນໜຶ່ງ ຫຼັງຈາກນັ້ນຈັ່ງເປັນມື້ອື່ນເດີນທາງໄປຖຽງນານ້ອຍທຸກຄົນ. ເຮົາຊິພັກໃນລະຫາງນີ້ແຫຼະທຸກຄົນ ບ່ອນທີ່ພັກເຮົາຄືເກົ່ານີ້ແຫຼະນະ. ຮອດທີ່ພັກເຊົາແລ້ວທຸກຄົນ. ໄປໄດ້ພານທອງຄືວ່າຊ້າແທ້? ກະເປົາເຫ່ຍ. ກະເປົາເຫ່ຍ. ເຮັດແນວໃດຈັ່ງໃຫ້ເຫ່ຍ? ໂອ້ຍ ຈັກມັນໄປຂາດຕອນໃດ. ກະເປົາອັນນີ້ເຫ່ຍ. ໂອ້ຍ ຈະພໍດອກ ເຈົ້າວ່າຄືມາເຫິງແທ້. ຊິໄດ້ພັກເຊົານີ້ກ່ອນບໍ່ພານທອງ? ເອີ ພັກຢູ່ນີ້ກ່ອນຈັກຄືນໜຶ່ງ. ເອົາ ພັກນີ້ກ່ອນນະທຸກຄົນ. ພໍໄດ້ໄຕ້ຕາ. ໃຊ້ເຮືອໄດ້ຊະ. ນີ້ເຮືອເຮົາແກ່ຂຶ້ນໄວ້ເທິງ. ເຫັນບໍ່ແຫຼະ? ຄັນໝູ່ບໍ່ເອົາໄປຂີ່ເລີຍ. ເອີ ເຫັນ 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 ເຫັນ. ວ່າຊິຢາມັນ ມັນກໍບໍ່ໄດ້ເອົາຂີ້ຊີ້ມາຊ້ຳ. ແຕກຫຼາຍບໍ່ແຫຼະ? ມັນແຕກທັງຫົວ. ໂອ້ ໄປພັກຜ່ອນນີ້ແຫຼະ. ໄດ້ຫຍັງແຫຼະກິນນາຍພານອັນນີ້? ໂອ້ຍ ແຈ່ວເຮົານີ້ແຫຼະ ແຈ່ວເມຍຕຳໃຫ້ມື້ເຊົ້ານີ້. ໂອ້ ແຈ່ວເຮົາກໍມີໄດ້ໃນຖົງຫັ້ນ ເອົາໄວ້ກິນຕອນແລງເນາະ. ເອີ ໄດ້ໜັງທຸກຄົນ ໄດ້ໜັງທັງອັນ ບ່າວຫຍັງແຫຼະ? ບ່າວເປົາ. ບ່າວເປົາເພິ່ນ ບໍ່ຮູ້ວ່າຊ່ອງຫຍັງທຸກຄົນ ເພິ່ນກຳລັງຊິຕັ້ງຊ່ອງໃໝ່ນະ. ແລ້ວ ບັດເພິ່ນຫຼັງ ເພື່ອບັດໜ້າຈັ່ງຊິໃຫ້ເຫັນນຳທຸກຄົນ. ມາ ມາ ທຸກຄົນກິນເຂົ້ານຳກັນ. ຈ້ຳໃຫ້ເພິ່ນກ່ອນ ຈ້ຳໃຫ້ເພິ່ນກ່ອນ. ເອົານັ່ງນີ້ ບິ ເອົານັ່ງ ເພາະວ່າເຮົາມາ ເຮົາຕ້ອງຂອບບອກອັນເຈົ້າທີ່ເຈົ້າທາງທຸກຄົນ. ຢ້ານວ່າເພິ່ນໃຫ້ມື້ແລງກໍມີນະ. ເອົາໄດ ອາຍະອາຍຸເອີຍ ກິນເຂົ້ານຳກັນ. ບໍ່ມີແນວກິນນີ້ ກິນກັບໜັງແຫ້ງນີ້ແຫຼະ ກັບແຈ່ວ. ແມ່ນ. ໄປລ່ອງເຮືອມື້ແລງກໍໃຫ້ໄດ້. ແມ່ນ. ຈັ່ງຊິໄດ້ກິນນຳກັນຫັ້ນນະ. ຂໍກິນຂໍຢາກໄດ້ ຂໍກົບນົກກິນ. ມາ ເຂົ້າມານາຍພານ ເຂົ້າມາ. ມາທຸກຄົນ ກິນເຂົ້ານຳກັນ. ນີ້ແຫຼະ ຂຶ້ນຮອບແລກຈະເປັນແບບຊີ້ແຫຼະ. ອັນນີ້ໄຄຍັງໄດ້ນັ່ງ ບາງທີກໍກິນເຂົ້າກັບແຈ່ວທຸກຄົນເອີຍ. ມາ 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 ມາກິນນຳກັນ FC. ເບິ່ງ ມັນດຸດມາຈົນຮອດພີ້ ເຫັນບໍ່? ຂອງໝູ່ ມັນດຸດລົງໄດ້ນີ້. ແຕ່ເພິ່ນລົງມາດຸດອີກມື້ແລກນີ້. ແມ່ນນະ ເບິ່ງທາງມາແຕກເນາະ ແຕກທີ່ມັນດຸດ. ລາວຕ່ຳລາວແຮ່ງຢາກຢູ່ຄືຫຍັງມຶງ. ໄດ້. ເຮີ້ຍ ມາຫາຂ້ອຍເດີ. ລາວໄປຮອດໃສແລ້ວ? ມາບໍ່? ຈະຖາມບໍ່ຕອບ. ພານໃຫຍ່ນີ້ວັນທີ 5 ມາ ພານມອງມື້ອື່ນ. ທັງພານທ່ຽງທັງພານໃຫຍ່ ພານມອງບາງທີກໍຊິຖ້າຂຶ້ນພ້ອມທີມງານບໍ່ຈັກ. ແມ່ນຢູ່. ເພາະວ່າຍົກລົດໄຖຂຶ້ນເດ້. ບາງທີເຮົາຊິໄດ້ແລ່ນລົດກັບຄືນອີກ ໄປຍົກລົດໄຖວັນທີ 5. ໄປແລ່ນລົງຫາ ໃຫ້ແລ່ນເຕີມນ້ຳມັນເລີຍໂລດລະ. ຫາກໍຊື້ມາໃຫ້ ຈະກວດມາເອົາ. ໄປໄດ້ກິນເຂົ້າປານີ້ແຊບຢູ່ບໍ່? ຄັກໆ. ຄິດຈັ່ງໃດຈັ່ງວ່າຈັ່ງມາ? ຄັ້ງແລກນີ້ ຄັ້ງແລກເດ້ນີ້. ໂອ້ ບໍ່ເຄີຍມາຈັກເທື່ອ? ບໍ່ ບໍ່ເຄີຍ ກຳລັງຄັ້ງແລກເລີຍ. ແຕ່ເກົ່າມາຄັ້ງແລກ ແບບຊິເພິ່ນຈັກໃຫ້ເດ້ເນາະ ພານທອງເນາະ. ໝານແລ້ວຫວາ? ໝານແລ້ວໃດ. ອໍ ຕອນຮັບນ້ອງໃໝ່ເດ້. ມີແຕ່ວ່າລຸ້ນນຳກັນມື້ແລງເນາະ. ລຸ້ນນຳກັນມື້ແລງ. ແມ່ນ. ມັນເປັນຈັ່ງໃດລະນາຍພານຫັ້ນນະ? ປະກອບໃໝ່ ປະກອບໃໝ່. ຖືບໍ່ໂຄມ? ຖືໄດ ຢ້ານຄ່ຳ ຢ້ານຄ່ຳ. ມື້ນີ້ຊິຕໍ່ໄກ່ ແລະຊິຢູ່ໃນຕົ້ນໝາກໄຮເລີຍ. ເອີ. ຄັນວ່ານົກບໍ່ເຂົ້າກໍມາແຕ່ເວັນ. ແມ່ນ. ຄັນນົກເຂົ້າກໍຢູ່ຄ່ຳ. ມື້ແລງລ່ອງເຮືອ. ເປັນຈັ່ງໃດ ຊິຢູ່ທັບບໍ່ ຫຼືຊິໄປນຳກັນ? ໂອ້ຍ ໄປແລ້ວເນາະ. ຢ່າວ່າຊິຢູ່ນີ້ ໄປນຳກັນ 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 ໄປຫາເກັບນົກນຳກັນພຸ້ນແຫຼະ. ແມ່ນ. ບໍ່ຮູ້ວ່າມັນຊິເຂົ້າຫຼາຍຫຼືບໍ່ ຂ້ອຍຢ້ານໝາກໄຮຢາກໝົດແລ້ວກໍບໍ່ຈັກປານນີ້. ມາຮອດນີ້ທາງທີມງານກໍໄດ້ໄປກ່ອນນະທຸກຄົນ ພານທອງກັບອັນ ກັບພານໃໝ່ເພິ່ນນະ. ເຮົາຊິໄດ້ຈອດລົດໄວ້ໃນນີ້ກ່ອນ ເພາະວ່າລົດເຮົາສັນຈອນໄປບໍ່ຮອດທຸກຄົນ ຮອດແຕ່ນີ້. ບ່າວສັນຍາກໍຊິຕໍ່ໄກ່ບໍລິເວນເຈາະໆນີ້ແຫຼະ ເພາະວ່າໄກ່ມັນຫ້າວທຸກຄົນ ບໍ່ຮູ້ວ່າຊິໄດ້ຫຼືບໍ່ນະ ລໍລຸ້ນນຳກັນ. ປືນເຮົາບໍ່ໄດ້ຖື ເຮົາຖືແຕ່ຄື້ນທຸກຄົນ ນີ້ ຄື້ນກໍຄື້ນເຮັດເອງ ມັນບໍ່ຄືເຮົາຊື້ເອົານຳຊຽນເຂົາເຈົ້າເດ້ທຸກຄົນ ມັນແລ່ນດີ. ເຮົາຊິປັກຄື້ນໃນນີ້ແຫຼະທຸກຄົນ ເພາະວ່າເຫັນໝູ່ມັນເຂຍຫຼາຍເລີຍນະ. ຍຸງເລີຍທຸກຄົນເອີຍ ເກີດມາທັນທີ່ໄດ້ຍຸງນະ. ຈັກທາງໃດຫົວ ຈັກທາງໃດຕີນລະບາດນີ້. ໂອ້ ເປັນນຳຄົນກູທຸກຄົນເອີຍ. ເຮົາຕໍ່ເປັນທີ່ຮຽບຮ້ອຍແລ້ວທຸກຄົນ. ມີແຕ່ລໍລຸ້ນໄກ່ປ່າມາເລີຍນະບາດນີ້. ຢ້ານແຕ່ມັນເຫັນເຮົາຢູ່ແປ້ນນີ້ເລີຍທຸກຄົນ. ເຮົາຢູ່ແປ້ນນີ້ເລີຍ. ເຮົາບໍ່ມີແນວຍິງ ເຮົາຕ້ອງຂຶ້ນ ເຮົາບໍ່ຫັນຢູ່ໄກ ເຮົາຢ້ານແນວອື່ນເຫັນໄກ່ເຮົານະ. ໄກ່ປ່າມາແລ້ວທຸກຄົນ ໄກ່ປ່າມາແລ້ວ. ອັນນີ້ສຽງໄກ່ປ່ານະ. ໄກ່ບ່າວສັນຍາງຽບເລີຍ. ບໍ່ແມ່ນຢ້ານມັນລະບໍ? ຄິດວ່າຊິລຽບຮ້ອຍເດ້ທຸກຄົນ. ໄກ່ປ່າມາໃນນີ້ແລ້ວນະ. ຄັນຕອບໃສ່ກັນຫຍ້ອງແຫຍ່ງຫຍ້ອງແຫຍ່ງ ໂອ້ຍ ບໍ່ໄດ້. ນີ້ໄກ່ປ່ານີ້ມັນຍັງຄັນຢູ່ນີ້. ຟັງສຽງເດີທຸກຄົນ. ຕົວນ້ອຍຄັນແລ້ວ ຫັ້ນເດ. ນີ້ເຫັນບໍ່ ເຈາະໆນີ້ໂລດ. ຢ່າມັນທຸກຄົນ ບໍ່ໄດ້ມື້ນີ້ກໍມື້ໜ້ານະ. ຖືວ່າພາດທຸກຄົນ. ສຽງໄກ່ປ່າຫຼາຍໆທຸກຄົນເອີຍ ແຕ່ວ່າເຮົາມັນບໍ່ໄດ້ມັນແລ້ວນະ. ໂອ້ຍ ເສຍດາຍແຮງເລີຍ. ໄກ່ເຮົາບໍ່ຮູ້ວ່າເປັນຈັ່ງໃດ. ຄືວ່າແຫຼະ ມັນຄ່ຳແລ້ວ ມັນຢາກນອນແລ້ວ ຕາເວັນຕົກນົກຕາຍແລ້ວທຸກຄົນ. ລໍລຸ້ນມື້ໃໝ່ ໄປທຸກຄົນ ກັບກ່ອນບັດນີ້. ໄປລຸ້ນທາງທີມງານວ່າຊິໄດ້ຫຍັງແດ່ນະ ເພາະວ່າເຂົາເຈົ້າໄປສອງຄົນ ໄປຍິງນົກທຸກຄົນ. ແຕ່ວ່າບ່າວສັນຍານີ້ຕໍ່ໄກ່ ໄກ່ເຂົ້າໜຶ່ງ ສອງ ສາມ ທຸກຄົນ ສາມໂຕເລີຍມັນເຂົ້າ ແຕ່ວ່າບໍ່ໄດ້ນະ ມັນບໍ່ເຂົ້າໄປເຕະ ມັນບໍ່ຫັນເຕະໄກ່ເຮົາ ຫຼືວ່າຈັ່ງໃດທຸກຄົນ. ຄັນວ່າເຮົາມີປືນນີ້ໄດ້ ລຽບຮ້ອຍນະ. ຕອນນີ້ກໍຄ່ຳແລ້ວ 6 ໂມງປາຍແລ້ວທຸກຄົນ. ທີມງານເຮົານີ້ຈັກມາແລ້ວຈັກບໍ່. ໂອ້ ມືດແຮງເລີຍທຸກຄົນ. ໂອ້ ຕາເວັນຕົກແລ້ວນະ. ເປັນຈັ່ງໃດ? ໝານຢູ່ບໍ່? ໄດ້ໂຕໜຶ່ງ ໄດ້ໂຕໜຶ່ງ. ໄດ້ໄກ່ຫຼືໄດ້ນົກ? ໄດ້ກະຮອກ. ໂອ້ ໄດ້ກະຮອກໂຕດຽວ. ນົກເດ? ນົກບໍ່ເຂົ້າ. ອໍ ນົກບໍ່ມີເລີຍ. ຕອນເຂົ້າໄປມັນແຕກອອກເບິດ ມັນກໍບໍ່ເຂົ້າມາເລີຍ. ນົກຫຼາຍຢູ່ບໍ່? ຫຼາຍ. ບໍ່ໄດ້ທຸກຄົນ ທາງພານທອງມາແລ້ວ. ໄປກັບທັບບັດນີ້ ມາຮອດທີ່ພັກແລ້ວທຸກຄົນ. ໂອ້ຍ ບໍ່ໄດ້ເຮົາທຸກຄົນເອີຍ. ເຂົ້າຢູ່ສອງສາມໂຕເຂົ້າ ແຕ່ວ່າບໍ່ໄດ້ນະພານທອງເອີຍ. ໃສເຈົ້າຊິໃຫ້ມັນນອນໃສໄກ່ເຈົ້າຫະ? ນີ້ແຫຼະ ເຄືອດຽວກັນ. ເຄືອດຽວກັນຫັ້ນແຫຼະ. ແມ່ນ ພຸກຫັ້ນແຫຼະ. ໂຕນັ້ນໂຕໜຶ່ງ ໂຕນີ້ໂຕໜຶ່ງນະທຸກຄົນ. ຢ່າມັນແກ້ມືໃໝ່ ບືນພຸ້ນແຫຼະ. ຄັນເຮົາໄດ້ທັບຫັ້ນຄິງນິ່ງເລີຍ. ບໍ່ ເຈົ້າໄດ້ກິນແລ້ວແຫຼະຕອນແລງນີ້. ໂອ້ຍ ເສຍໃຈແຮງ. ຊິໃຫ້ເຈົ້າແຫຼະກິນບັດນີ້. ໃຫ້ຂ້ອຍບໍ່? ເພາະວ່າຂ້ອຍບໍ່ໄດ້ກິນຫຼາຍເທື່ອແລ້ວແມ່ນບໍ່? ແມ່ນ. ເອົາ ກໍ່ຟືນກໍ່ໄຟບັດນີ້ນາຍພານເຮົາ. ນີ້ ກ້ອນນີ້ແຫຼະ. ສຸມໄວ້ກະມອດໄຟນີ້ເນາະ. ໃສ່ຢາງລົດ. ໂອ້ຍ ບໍ່ໃສ່ຢາງກໍໄດ້ເດ້ນີ້ ຍັງຢູ່. ຢ່າໃຫ້ລືມໃນຫົວ ເຮົາຊິໄປໜຶ້ງເຂົ້າຢູ່ຖຽງເຮົາມື້ອື່ນ. ບາງທີເຮົາຖືຂຶ້ນນັ່ງເອົາເຫຼົ້ານຳກໍມີໄປຈັກ ຫວດເຮົາ ເພາະວ່າເຮົາຊິໄປໃຊ້ຊີວິດຢູ່ຫຼັງພູຈັກມື້ໜຶ່ງ. ໂອ້ ໃຊ້ຊີວິດໃນຫຼັງພູນີ້ລຳບາກເດີ. ລຳບາກອີ່ສັງ ລຳບາກນ້ຳທຸກຄົນເອີຍ ເນາະພານທອງ. ເພື່ອເຮັດຕຽງເຮົາແລ້ວ ມື້ໜຶ່ງຊິບໍ່ແລ້ວບໍ່ເນາະ? ແລ້ວຢູ່ດອກມື້ໜຶ່ງ. ນີ້ແຫຼະທຸກຄົນ ການໃຊ້ຊີວິດໃນປ່າບໍ່ແມ່ນເລື່ອງງ່າຍນະ ແຕ່ສຳລັບບ່າວສັນຍານີ້ມັນມ່ວນທຸກຄົນ ມ່ວນໃຊ້ຊີວິດແບບນີ້. ອາຫານແລງຂອງເຮົາກໍມີແຕ່ກະລອກຫັ້ນແຫຼະທຸກຄົນ ເພາະວ່າໄດ້ໂຕໜຶ່ງນະ ກະຮອກ ກະຮອກແດງ ໂຕເຖິກບັກໃຫຍ່ທຸກຄົນເອີຍ ຊິໃຫ້ພານທອງລາມເອົານະ. ໂອ້ ກະຮອກ ທີມງານເຮົາຫາມາໄດ້ທຸກຄົນ. ພານທອງເຮັດບາດດຽວຈອດເລີຍບໍ່ນີ້ຫະ? ແມ່ນ ບາດດຽວ. ໂອ້ ຜົວມັນງາມອີ່ຫຼີທຸກຄົນເອີຍ ນີ້ ຍິງໃສ່ຂີ້ແຮ່ແດງໄປຖືກຄາ. ໂອ້ຍ ປືນລົມພານຮຽງທຸກຄົນ ຄືວ່າແຫຼະ ບໍ່ແມ່ນເຈົ້າຂອງແຫຼະຕັ້ງຍາກນະທຸກຄົນເອີຍ. ມັນກະລົ້ມແດ່. ກ່ອນຊິນອນທຸກໆເທື່ອທຸກຄົນເອີຍ ເຮົາຕ້ອງໄດ້ດັງໄຟດາ ຊັ້ນ ໂອ້ຍ ຕອນກາງຄືນ 12 ໂມງຫາບ່າຍນີ້ ໜາວແຮງ ບໍ່ໄຫວເລີຍນະ. ໄປຫາເອົາຟືນທຸກຄົນເອີຍ ທີມງານຫາໝົດຄູ່ຄົນ. ບັນຍາກາດຂຶ້ນມາພີ້ຢາກໜາວໂລດໃດ໋ ຢູ່ບ້ານຫັ້ນຄືຈັ່ງວ່າຮ້ອນໆ. ໂອ້ ມາລົມແທ້ເນາະ. ໃຊ່ ແຕ່ວ່າໄດ້ກະຮອກໂຕດຽວນະທຸກຄົນ ຊັ້ນ ໂອ້ຍ ບໍ່ມີຂອງຄົບຂອງກິນເລີຍນະ. ພານຮຽງໃຫ້ຖືແຕ່ມື້ເວັນນີ້ ໃຜກໍຂີ້ຄ້ານທຸກຄົນ ບ່າວສັນຍາແຮ່ງຖືບໍ່ໄດ້ນະ ເພາະວ່າມັນໜັກແຮງອີ່ຫຼີ ອີກຢ່າງກະຖືລຳບາກ ປືນລົມນີ້ ມັນຂັບເຄື່ອນໜ້ອຍໜຶ່ງກໍຍິງບໍ່ຖືກ. ອັນນີ້ກໍກະຮອກໂຕດຽວນີ້ ພານທອງນີ້ ເດັກໃສ່ຂີ້ແຮ່ແດງທຸກຄົນ ໄປຖືກຄາມັນ ຊັ້ນກໍບໍ່ຕົກຈັກດີ. ໄດ້ຍິນຂ່າວພານທອງຍິງໝົດຕັ້ງ 20 ລູກພຸ້ນ ບໍ່ໄດ້ຈັກໂຕທຸກຄົນເອີຍ. ອີ່ຫຼີບໍ່ພານທອງ? ໂອ້ຍ ອີ່ຫຼີ. ປັບບໍ່ເປັນບໍ່ ຫຼືວ່າຈັ່ງໃດ? ປັບບໍ່ເປັນ. ເສັດ ບາດນີ້ຊິບໍ່ໄດ້ແລ້ວທຸກຄົນເອີຍ. ມີແຕ່ຂ້າມຢ່າງດຽວ. ຂ້າມຢ່າງດຽວເລີຍ. ນີ້ເດີ ຫາງກັບອັນ ຫຳມັນ. ໂອ້ ເອົາໄວ້ໃຫ້ໃຜນະຫະ? ໂອ້ຍ ພົດອອກໆແລ້ວທຸກຄົນເອີຍ. ໃຄແຕ່ວ່າໄດ້ກະຮອກໂຕດຽວນີ້ນະ. ຊັ້ນ ໂອ້ຍ ມື້ນີ້ຈັກຊິກິນຫຍັງເລີຍ. ໂທ້ ພົດເປັນພົດ ບາດນີ້ພານທອງເອີຍ. ບໍ່ໄດ້ໃສ່ບໍ່ໝາກພິກ ແປ້ງນົວ ເກືອ? ຕົ້ມ. ໂອ້ ບໍ່ປຸງເລີຍບໍ່? ໄປໄດ້ ກຳລັງປຸງບໍ່ນາຍພານນະ? ໃສ່ໝາກເຜັດໄປພ້ອມ ເປັນຫຍັງພໍໄດ້ສົດ. ໂອ້ ນີ້ໝາກເຜັດ. ອັນນີ້ຕົ້ມ. ຕົ້ມ ຕົ້ມ ບໍ່ໄດ້ໃສ່ໝາກເຜັດໄດ້ ຕົ້ມ. ໂອ້ ອຳລຳເລີຍເນາະ. ໃສ່ແປ້ງນົວໜ້ອຍໜຶ່ງ. ໂອ້ ຄັກອີ່ຫຼີທຸກຄົນເອີຍ. ໂອ້ຍ ນ້ຳມັນໄດ້ຊິລົງກ່ອນແນວນີ້. ໂອ້ ນ້ຳຊິບໍ່ເຕັມບໍ່ນາຍພານນະ? ນ້ຳ ຍ້ອມໄວ້ ຍ້ອມໄວ້. ນີ້ເດ້ຕອນມັນ. ຄັກແລ້ວ ໝົດແລ້ວບໍ່ຕອນຫັ້ນ? ໂອ້ຍ ບໍ່ມີແຕ່ບ່ວງເລີຍເນາະບາດນີ້. ມີແດ່ບ່ວງ. ມີບໍ່? ໂອ້ຍ ນີ້ບ່ວງເຮົາ. ໂອ້ ໃສ່ໆ ນີ້ເດ້. ນີ້ບ່ວງ ມີບ່ວງຢູ່ທຸກຄົນ. ໄປ ມີແຕ່ເລີ່ມກິນເຂົ້າແຫຼະບາດນີ້. ໂອ້ ຄັກອີ່ຫຼີທຸກຄົນ. ນີ້ບ່ວງ ອັນນີ້ບ່ວງພານທອງ. ອັນນີ້ບ່ວງນາຍພານເພິ່ນ ບ່ວງບ່າວສັນຍາ ຄຸມເລີຍນະທຸກຄົນ. ໂອ້ໂທ້ ຄືຊິຄັກ. ແຊບເນາະ. ຂົມອຳລຳແລະກະວ່າທຸກຄົນ. ເບິ່ງ ຊິຊີມລອງເບິ່ງ. ໂອ້ຍ ອາໂທ້ ໂອ້ຍ ຈະແມ່ນມັນຄັກທຸກຄົນເອີຍ. ມາ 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 FC ມາກິນນຳກັນ. ອັນນີ້ຄືເຂົ້າແລງນະ ແຕ່ວ່າຊ່ວງນີ້ຫັ້ນປະມານ 7 ໂມງແລ້ວເນາະພານທອງ. ແມ່ນ. ເພາະວ່າເຮົາກິນເຂົ້າແຂ່ງກັບເວລາທຸກຄົນ. ຢາກກິນຕົງເປະໆນີ້ຄືຊິບໍ່ໄດ້ແລ້ວ ແມ່ນບໍ່? ແມ່ນໆ. ມາທຸກຄົນມາກິນນຳກັນ ກະຮອກນະ. ໂອ້ ຫຼົ່ນເລີຍບໍ່ນາຍພານນີ້. ສົດອອກກ່ອນ. ໂອ້ຍ ໂອ້ ທຸກຄົນເອີຍ ຄັກອີ່ຫຼີ. ເສຍດາຍແຕ່ບໍ່ໄດ້ໄກ່ເນາະ. ໂອ້ຍ ໄດ້ໄກ່ລຳບາກ. ເຈົ້າບໍ່ໄດ້ກິນບໍ່? ຂ້ອຍຊິໃຫ້ເຈົ້າກິນຜູ້ດຽວ. ຂ້ອຍກໍບໍ່ຈະກິນຄືກັນແຫຼະ ພວກເຈົ້າມາສອງຄົນ ຂ້ອຍກິນຜູ້ດຽວ. ໂອ້ ໄດ້ສັນຍາ ຂ້ອຍກິນສອງຄົນ. ຄົມອຳລຳເລີຍເນາະ. ທຸກຄົນ ນ້ຳບັກຫຼາຍໆ ກິນຈົນໝົດ. ໄປທາງນີ້. ຢາກຫຍາບ ໜັງມັນຄືຊິຫຼາຍປີແລ້ວເນາະ. ອັນນີ້ວ່າຂ້ອຍຕົ້ມສອງເທື່ອຕົ້ມໄດ໋. ເປັນໃດ ອີ່ມຢູ່ບໍ່ນາຍພານ? ໂອ້ ຄັກໆ. ພານໃໝ່ນີ້ກິນໃຫ້ອີ່ມເລີຍ ພານໃໝ່. ເຂົ້າເຮົາກໍເຫຼືອເນາະ. ເຫຼືອ ເອົາໄວ້ກິນຕອນດຶກ. ຖືວ່າເຂົ້າເຮົານີ້ ຂະໜາດເອົາແຕ່ເຂົ້າສຸກມາກໍຍັງເຫຼືອເລີຍນະຄັບ ຕອນນີ້. ນ້ອງມາກໍບໍ່ໄດ້ມານຳ. ຄືວ່າລະ ເພິ່ນແລ່ນມັງ ຫຼັງມັນກໍເມື່ອຍ. ອີ່ມແລ້ວທຸກຄົນ ແຕ່ວ່າຕົ້ມກະຮອກນີ້ຍັງບໍ່ໝົດນະ. ເຮົາຊິເອົາໄວ້ກິນຕອນດຶກທຸກຄົນ ພຸ້ນແຫຼະ ຫຼັງຈາກຕື່ນນອນແລ້ວ ເຮົາຊິລຸກມາກິນໃໝ່ນະ. ພາທອງອີ່ມຄັກແລ້ວບໍ່ ພາທອງ? ໂອ້ ອີ່ມຄັກແລ້ວ. ເປັນໃດນາຍພານໃໝ່? ໂອ້ ອີ່ມ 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 ຄັກແລ້ວ ຄັກແລ້ວ ຄັກແລ້ວ. ບໍ່ທັນອີ່ມແລ້ວ ບໍ່ທັນໄດ້ກິນໝູ. ໂອ້ ຍັງຄິດໜັງກອບຢູ່. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍໄດ້ມາຕົ້ມນ້ຳເນາະທຸກຄົນ ຕົ້ມນ້ຳເພື່ອກິນນ້ຳຮ້ອນ ເພາະວ່າລະດູມັນໜາວກໍວ່າແມ່ນທຸກຄົນ ເຮົາຢາກກິນນ້ຳຮ້ອນເພື່ອບໍ່ເຈັບຄໍ. ຄັນເຮົາກິນນ້ຳເຢັນ ຫຼືວ່ານ້ຳຫ້ວຍນີ້ທຸກຄົນ ເຮົາບໍ່ໄດ້ຕົ້ມນີ້ ມັນຈະເຈັບຄໍນະ. ເອົາ ບັດນີ້ເຮົາກໍຊິໄດ້ພັກຜ່ອນກ່ອນທຸກຄົນ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມຄລິບໜ້າ. ສຳລັບ EP ນີ້ ບ່າວສັນຍາຊິໄດ້ໂຈະພຽງເທົ່ານີ້ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.